ບາຍດີເນາະ, ຄລິບນີ້ເຮົາກໍຈະມາທົດສອບລະບົບທີ່ເຮົາສ້າງຂຶ້ນມາທົດສອບເນາະ, ກໍຄືລະບົບຕິດຕາມຕົວແທນຂາຍເລກເນາະ, ກໍຈະປະມານນີ້ເນາະ. ສາມາດສຸ່ມເລກໄດ້ ສອງໂຕ ສາມໂຕເນາະ. ສົມມຸດວ່າສອງໂຕ ປຶບ ກໍຈະມີເລກສອງໂຕຂຶ້ນມາແບບນີ້. ສາມາດແກ້ໄຂ ເລືອກລາຄາ ປ່ຽນຕົວເລກໄດ້. ສາມາດລົບໄດ້ ປະມານນີ້ເນາະ. ແລ້ວກະເວລາຈະໃສ່ຕົວເລກກໍສາມາດໃສ່ ສູງສຸດສາມໂຕເນາະ. ແລ້ວກະເລືອກຈຳນວນເງິນ, ຈຳນວນເງິນກໍຈະມີແບບນີ້ ຫຼືວ່າກົດພິມເອງ. ເຮົາຈະເລືອກແບບນີ້ກໍໄດ້ 10,000 ເພີ່ມ ມັນກໍຈະອອກຕາມນີ້ເນາະ. ໂອເຄ ຫຼັງຈາກສົມມຸດວ່າໄດ້ແລ້ວ ເຮົາກໍຢືນຢັນ ກໍຈະມີໜ້າບິນຂຶ້ນມາ ເຊັກລາຍລະອຽດຖືກຕ້ອງ ແລ້ວກໍຢືນຢັນ ແລ້ວກໍກົດພິມ ກົດພິມບິນ. ອັນນີ້ກໍຈະເປັນບິນເນາະ. ແລ້ວມາບິນເຮົາກໍຈະສັ້ນຈະຍາວຕາມ ທີ່ຈິງເຮັດເປັນຂະໜາດ 58 ບິນນ້ອຍເນາະ, ແຕ່ວ່າທົດສອບກັບບິນຕົວໃຫຍ່ ບິນ 80 ມມ ມັນກໍເລີຍໄດ້. ກໍຈະມີ QR ເນາະ, ເຮົາຈະລອງສະແກນ QR ທົດສອບເບິ່ງເນາະ. ໂອເຄ ໂອເຄ ເຫັນບໍ່ ມັນກໍຈະຂຶ້ນມາເນາະ. ແລ້ວກະໃນໜ້ານີ້ມັນກໍຈະມີສະແດງສະຖານະວ່າ ງວດນີ້ຖືກເປີດຂາຍບໍ່ເນາະ. ແລ້ວກະກັບຄືນ ຖ້າວ່າແອດມິນປິດລະບົບ ຮອດໂມງປິດແລ້ວມັນປິດອອໂຕ້ເນາະ, ກໍຄືຜູ້ຂາຍຕົວແທນເຂົ້າມາຂາຍບໍ່ໄດ້ເລີຍ, ມັນຈະບອກວ່າປິດເນາະ. ກໍຈະມີບອກລາຍລະອຽດງວດເປີດ ແລ້ວກໍເລກອອກເວລາວັນທີໄດ້ເນາະ. ກໍຈະມີເຊັກຍອດຂາຍ, ເຊັກຍອດຂາຍກໍເຂົ້າມາກໍຈະເປັນຍອດຂາຍຂອງມື້ນີ້ ຂອງງວດມື້ນີ້ເນາະ. ແຕ່ຖ້າເຮົາຢາກເຊັກເປັນງວດ ຕົວແທນສາມາດເຊັກງວດ ຕົວຢ່າງເຮົາຈະເຊັກງວດນີ້ເນາະ, ມັນຈະມີວັນທີ ແລ້ວກໍເລກງວດນະ. ໂອເຄ ກໍຈະມີບິນຂອງງວດນີ້ ແລ້ວກໍມີຄ່າຄອມມິດຊັນເນາະ, ຄອມມິດຊັນເທົ່າໃດ ແອດມິນຕັ້ງໄວ້ໃຫ້ຢູ່ຫຼັງບ້ານພຸ້ນເນາະ ວ່າຕົວແທນຜູ້ນີ້ແມ່ນແອດມິນຕັ້ງໃຫ້ເປີເຊັນ ຄອມມິດຊັນຈັກເປີເຊັນ. ແລ້ວກໍຈະມີລາຍລະອຽດບິນທີ່ຖືກເລກເນາະ. ສົມມຸດວ່າມີການຖືກເນາະ, ມັນກໍຈະບອກວ່າບິນນີ້ຖືກ ມີຈັກບິນ ແລ້ວບິນຖືກກໍອັນ ກົດເຂົ້າໄປ ກໍຈະມີບ່ອນບອກຖືກເລກແມ່ນບໍ່? ເລກ 446 ຖືກ 1,700,000 ກີບເນາະ, ຕົວອື່ນບໍ່ຖືກນັ້ນແຫຼະ. ກໍຈະມີລາຍລະອຽດແບບນີ້. ຕົວນີ້ເປັນເຊັກຍອດ ແລ້ວກໍຈະມີປະຫວັດບິນທີ່ວ່າຂາຍ ແບບນີ້ເນາະ. ແລ້ວກະໂປຣໄຟ ໂປຣໄຟກໍແບບນີ້ ເຂົ້າມາກະເຊັກສະຖິຕິຂອງເຮົາເນາະ. ອັນນີ້ເປັນຂອງແອັບຕົວແທນເນາະ, ແລ້ວກໍມີໜ້າຕ່າງປຣິນເຕີເນາະ, ປຣິນເຕີກໍໃຊ້ແບບບລູທູດເນາະ, ສາມາດເຊື່ອມປຣິນເຕີທົດສອບໄດ້ເນາະ. ໂອເຄ ແລ້ວເຮົາມາເບິ່ງຂອງລະບົບແອດມິນເນາະ. ແອດມິນກໍຈະມີໜ້າແບບນີ້ ໜ້າສະຫຼຸບລາຍງານ ປະຫວັດການຂາຍລ່າສຸດເນາະ. ແລ້ວກໍຈະມີຈັດການຕົວແທນເນຍ, ຕົວແທນສາມາດເຂົ້າມາເພີ່ມແກ້ໄຂໄດ້ວ່າແຕ່ລະຕົວແທນນັ້ນໃຫ້ເປີເຊັນເທົ່າໃດ, ເປີດໃຊ້ງານ ຫຼື ປິດໃຊ້ງານ ຄືຕົວນີ້ໃຫ້ 30 ມັນກໍສາມາດກຳນົດໄດ້ເນາະ. ແລ້ວກະການຂາຍກໍຈະມີປະຫວັດການຂາຍລ່າສຸດເນາະ, ແຕ່ລະບິນ ແຕ່ລະບິນສາມາດກົດເບິ່ງລາຍລະອຽດໄດ້. ຕົວແທນຜູ້ໃດເນາະ ຈະມີລາຍລະອຽດງວດຕົວແທນ ເຮົາເບິ່ງຄົບຊຸດເນາະ. ແລ້ວກະງວດຫວຍສາມາດເປີດໄດ້ ເປີດປິດ ກໍຄືສາມາດເປີດແບບນີ້ເນາະ, ກໍຄືຈະມີເລກງວດ ສາມາດໃສ່ວັນທີ ງວດນີ້ຈະອອກວັນທີໃດ ແລ້ວກໍເລືອກວັນທີເນາະ, ແລ້ວກໍເວລາເລກອອກ ເວລາເປີດຂາຍ ເວລາປິດ ສະຖານະເປີດປິດ ຫຼືວ່າມັນກໍບັນທຶກ. ໂອເຄ ແລ້ວບັດນີ້ຜົນອອກງວດ ຜົນອອກຫວຍ ກໍຄືງວດໃດທີ່ກຳລັງເປີດຢູ່ ຈະມີໃຫ້ປຸ່ມມາໃສ່ເພີ່ມຜົນເນາະ, ເພີ່ມຜົນອອກນີ້. ແຕ່ຖ້າງວດໃດທີ່ປິດໄປແລ້ວ ມັນກໍຈະລຽງມາຕາມນີ້ເນາະ, ງວດຫວຍລ່າສຸດລຽງເປັນແຖວລົງ. ເຮົາສາມາດກົດເບິ່ງໄດ້ນະ, ກົດລູກສອນນີ້ ຫຼືວ່າກົດຄລິກໃສ່ນີ້ເບິ່ງ. ກໍຄືງວດນີ້ນີ້ມີລາງວັນຖືກຈັກບິນ ຖືກເລກຈັກໂຕ ລາງວັນເທົ່າໃດ ເຫັນບໍ່? ແລ້ວກະບິນທີ່ຖືກເລກ ມີບິນໃດແດ່ເນາະ ຈະບອກວ່າຕົວແທນໃດຖືກ ແລ້ວກະສາມາດກົດເບິ່ງບິນໄດ້ ກົດເບິ່ງບິນທີ່ຖືກເລກໄດ້ປຶບ ເຫັນບໍ່ ບິນນີ້ຖືກເລກຢູ່ບ່ອນໂຕເລກສາມໂຕ 446 10,000 ກີບ ລາງວັນເທົ່ານີ້ ນີ້ຍອດຂາຍ ອັນນີ້ຍອດລາງວັນ ໂອເຄ ແລ້ວກະບິນໂຕນີ້ ເລກສອງໂຕ ສີ່ໂຕ ສາມໂຕຄືກັນ ນີ້ ເຫັນບໍ່ ໂອເຄ ແລ້ວກະຈະມີສະຫຼຸບຍອດນີ້ ງວດນີ້ຕົວແທນຜູ້ນີ້ຂາຍໄດ້ຈັກບິນ ລວມເງິນເທົ່າໃດ ລາງວັນທີ່ຖືກເທົ່າໃດ ແລ້ວກະເປີເຊັນຍອດຂາຍ ເຫັນບໍ່ 30% ຊ່ວງນີ້ 10% ຊ່ວງນີ້ ແຕ່ລະຄົນເຮົາໃສ່ຕ່າງກັນໄດ້ ແລ້ວກະຈະມີຕັ້ງຄ່າ ຕັ້ງຄ່າຂອງລະບົບເນາະ ຈະມີຕັ້ງຄ່າລາຍລະອຽດເນາະ ຕັ້ງຄ່າວ່າລາງວັນສອງໂຕເຮົາຈະຖືກພັນກີບໄດ້ເທົ່າໃດ ສາມໂຕຖືກພັນກີບໄດ້ເທົ່າໃດ ແບບນີ້ ກະຈະປະມານນີ້ເນາະ.